ເຈັດມື້ກໍໄດ້ ແມ່ນໄດ້ອອກ. ໂດຍ. ອໍ ພີ່ນ້ອງເອີຍເນາະ ໂອ້ ຄົນນ້ອຍພີ່ນ້ອງເອີຍ ຊາຍເບິດສອງ ໂອ້ ເຮັດເປັນເດ້ພີ່ນ້ອງເນາະ ສອງຄົນ. ໂດຍ. ເຈັບບາດດຽວພໍເລີຍເນາະ. ໂດຍ. ແມ່ໃໝ່. ໂດຍ. ໄດ້ບໍ່ ໄດ້ສອງເລີຍ. ໂດຍ. ໂອ້ ພວກຄົນໄວ້ກ່ອນກໍໄດ້ ຢ່າວ່າແມງວັນນັ້ນເພິ່ນ ອຸ້ມໄວ້ກໍໄດ້. ອ້າວ ພີ່ນ້ອງເອີຍເນາະ ຕັດພາບມາມື້ນີ້ກໍສຽງໝາກກະລົງໝາກກະເລັງ ຕຸ້ງຕິງຕຸ້ງຕິງຢູ່ພີ່ນ້ອງເອີຍເນາະ ໝາກກະລົງງົວ. ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ ພົບພໍ້ກັນຄືເກົ່າ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະໄດ້ເດີນທາງຂຶ້ນມາເນາະ ອັບເດດເນາະພີ່ນ້ອງເອີຍເນາະ ມາອັບເດດເຮືອນຊານເຮືອນແປ້ນຂອງທາງນ້ອງອູ ນ້ອງອີ ພີ່ນ້ອງເອີຍເນາະ ກະບໍ່ໄດ້ເຂົ້າມານີ້ກະໂຕໂຕ ຖືວ່າດົນພີ່ນ້ອງເນາະ ຫຼາຍເດືອນພໍສົມຄວນພີ່ນ້ອງເນາະ ທາງບ່າວສາລີກໍບໍ່ໄດ້ເຂົ້າມາເນາະ ຕັ້ງແຕ່ມີວຽກກັບບ່າວແສນພຸ້ນນະພີ່ນ້ອງເນາະ ຕັ້ງແຕ່ຊື້ ບ່າວແສນເພິ່ນມີເຂົ້າມີຫຍັງພຸ້ນແຫຼະພີ່ນ້ອງເອີຍເນາະ ກັບທາງບ່າວສາລີກໍໄດ້ມີເຄື່ອງມາມອບພີ່ນ້ອງເນາະ ກະມີທັງຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງເອີຍເນາະ ມອບວຽກມອບໝາຍງານໃຫ້ເນາະ ແລະກະທາງມື້ນີ້ກະມາອັບເດດເບິ່ງພີ່ນ້ອງເອີຍ. ມື້ນີ້ກະບໍ່ໄດ້ມີຫຍັງເລີຍພີ່ນ້ອງເອີຍເນາະ ມາອັບເດດເນາະ ເບິ່ງເຮືອນເບິ່ງຊານເພິ່ນພີ່ນ້ອງເນາະ ຄືໄດ້ຍິນທາງອ້າຍລີເພິ່ນໄດ້ມາປຸກໃຫ້ພີ່ນ້ອງເອີຍເນາະ ຕອນນີ້ກະເຮັດແຕ່ຫຼັງຄາພີ່ນ້ອງເນາະ ພີ່ນ້ອງເອີຍເນາະ ຫຼືວ່າເບິດງົບຫຼືບໍ່ ຫຼືວ່າແນວໃດພີ່ນ້ອງ ຫຼືວ່າຖ້າເພິ່ນແລ້ວໄຮ່ແລ້ວນາກ່ອນບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ດຽວຊິເຂົ້າໄປເບິ່ງ. ມື້ນີ້ກໍມານຳກັນສອງຄົນພີ່ນ້ອງເນາະ ມາກັບບ່າວແສນສອງຄົນເດີພີ່ນ້ອງເດີເນາະ. ອັນນີ້ກໍເປັນເຮືອນນະພີ່ນ້ອງເອີຍເນາະ ຂອງນ້ອງອູນ້ອງອີເພິ່ນບໍ່ ຫຼືວ່າແນວໃດພີ່ນ້ອງເນາະ ຫຼືວ່າຫຼັງນີ້ບໍ່ ທີ່ວ່າທີ່ເພິ່ນມາເຮັດໃຫ້ ຫຼືວ່າຫຼັງນີ້ພີ່ນ້ອງເອີຍ. ບໍ່ໄດ້ເຂົ້າມາແຕ່ເຫິງພີ່ນ້ອງເນາະ ຊິເຂົ້າມາສຳພາດຖາມໄຖ່ເບິ່ງກ່ອນຫັ້ນລະພີ່ນ້ອງເອີຍເນາະ. ອັນນີ້ເປັນເລົ້າເຂົ້າເພິ່ນ ເນາະ. ສະບາຍດີເດີ ສະບາຍດີ. ວ້າ ບໍ່ໄດ້ເຈີກັນແຕ່ດົນເນາະ. ໂດຍ. ສະບາຍດີບັກຫຼ້າ. ອໍ ລົດຈອກກອກຢູ່ບັດນີ້ເນາະ. ວ່າດຽວຕັດ. ໃຜຕັດໃຫ້ຜົມນະ? ຮະ? ໂອ້ ນີ້ບໍ່ ຜູ້ອ້າຍນີ້ບໍ່ຕັດໃຫ້ນະ? ບໍ່ ພີ່ອ້າຍ. ພີ່ອ້າຍ. ໂດຍ. ຊື່ຫຍັງແດ່ ລືມບໍ່ເດ້ນີ້? ຊື່ອູ. ນີ້ນ້ອງ ໃຊ່ ນ້ອງອີເດ້ຫະ? ນ້ອງອີໄປນຳແມ່. ເພິ່ນໄປໃສເກາະ? ໄປນຳແມ່ເພິ່ນ. ໄປຫາຢູ່ຫາກິນບໍ່? ໂດຍ. ຫາເຫັດບໍ່? ເຫັດກໍຈົນບໍ່ພໍລູກເອີຍ ຝົນກໍບໍ່ດຸຫາ ດຳນາແຫ້ງຫ້າວ. ແລ້ວລະບໍ່? ຍັງ. ມື້ນີ້ບໍ່ໄດ້ດຳບໍ່ແມ່ມື້ນີ້? ບໍ່ໄດ້ດຳ ໝົດນ້ຳແລ້ວລູກ. ເບິດນ້ຳ. ໝົດນ້ຳ. ນ້ຳທຽມເດ້. ໄອ້ຊຸມດຳມັນຈັກຊິໄດ້ກິນບໍ່ໄດ້ກິນລູກເອີຍ ແຫ້ງຫ້າວໝົດ. ນ້ຳທຽມກໍເບິດຄືກັນ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ນ້ຳທຽມກໍເບິດ ຈັກຊິເອົານ້ຳໃສໄດ້ມາໃສ່ເນາະ. ໂດຍ. ຖືວ່າມາຫຼິ້ນນຳພີ່ນ້ອງ ອັບເດດເນາະ. ໂດຍ. ອັນນັ້ນເຮືອນໃຜຊັ້ນນະ? ເຮືອນນ້ອງອີ. ເຮືອນນ້ອງອີບໍ່? ໂດຍ. ອໍ ພີ່ນ້ອງເອີຍເນາະ ເປັນໄດ ມັນຄືຄ້າງຕະເຢິກຊັ້ນເລີຍ. ເພິ່ນວ່າຊິໃຫ້ເຂົາເອົາດິນ ລັອກລົງມາໃຫ້ ແລ້ວເພິ່ນຊິມັນພາໃຫ້ ກໍ່ພາໃຫ້ ເທພາໃຫ້. ໂອ້ ເອົາຖາມທາງແມ່ເພິ່ນກ່ອນພີ່ນ້ອງເອີຍ. ເພິ່ນຊິເຮັດຫຍັງກໍແມ່? ເພິ່ນຊິນັ້ນພາໃຫ້ ວ່າເພິ່ນຊິກໍ່ພາຂຶ້ນໃຫ້. ອໍ ແຕ່ວ່າເພິ່ນມີງົບຢູ່ ແຕ່ວ່າເພິ່ນທັນໄດ້ມາເຮັດບໍ່? ເພິ່ນຍັງບໍ່ທັນໄດ້ມາເຮັດ ບ່າວລີມາແຈ້ງການວານນີ້ເດ້. ໂອ້ ຍິນດີນຳພີ່ນ້ອງເອີຍເນາະ ຖືວ່າໄດ້ຮັບຂ່າວດີ. ຄືວ່າຫຼາຍຊ່າງເພິ່ນກະຍາມໄຮ່ຍາມນາຊ່ວງນີ້ເນາະ. ໂດຍ. ອໍ ອັນນີ້ກໍເພິ່ນຫາກະມາມຸງແລ້ວ ຫວ່າງເດືອນຫຼັງຫັ້ນ. ອັນນີ້ເພິ່ນມາໃສ່ວານນີ້ວ່າຊິເອົາດິນລົງມາໃຫ້ ວ່າດິນຊອກດິນຊາຍດິນບລັອກວ່າ. ຫ້ອງນົງຫ້ອງນ້ຳນະກໍແມ່ນບໍ່? ໂດຍ. ແມ່ນໝົດ. ສະແດງວ່າຫຼັງຈາກທີ່ວ່າເພິ່ນແລ້ວໄຮ່ແລ້ວນາ ວ່າກັນເນາະ. ໂດຍ. ແລ້ວໄຮ່ແລ້ວນາແລ້ວ ເພິ່ນກໍຊິມາດຳເນີນການ. ໂດຍ. ເຫັນຫາກໍເຫັນລູກ ດົນເຕີບເນາະລູກເນາະ. ດົນ ດົນ ເຫັນຫາກໍເຫັນ. ຄືວ່າແຫຼະພີ່ນ້ອງເອີຍເນາະ ໄປຫຼາຍໝ່ອງຫຼາຍບ່ອນແດ່ ມື້ນີ້ກໍມາອັບເດດ ຫຼືວ່າມາຫຼິ້ນເບິ່ງ ພີ່ນ້ອງເອີຍເນາະ. ແລ້ວກໍຖືວ່າໄດ້ມາ ມື້ນີ້ກໍໄດ້ຮັບຂ່າວດີເນາະ. ໂດຍ. ປາດໂທ້ ຫາກໍຮູ້ເດ້ພີ່ນ້ອງວ່າເປັນເຮືອນຂອງນ້ອງອີ. ໂດຍ. ຕະກີ້ວ່າຫຼັງນີ້ບໍ່ ວ່າຊັ້ນນະ ພີ່ນ້ອງເອີຍເນາະ. ຫຼັງນີ້ກໍບ່າວລີບໍ່ເຮັດໃຫ້? ບໍ່ ບ່າວບີ້ເດ້ເນາະຊູ. ອໍ ບ່າວບີ້ ບ່າວບີ້ບໍ່? ເພິ່ນຊື້ສັງກະສີໃຫ້ກັບຝາກະເຕະ. ພໍໄດ້ຢູ່ ແຕ່ວ່າຕັ້ງຂຶ້ນເອງ. ປັດຈຸບັນນີ້ຄືຢູ່ຫຼັງນີ້ບໍ່? ໂດຍ. ຫຼັງເກົ່າເດ້ຊະ? ຫຼັງເກົ່າກໍປະໄວ້ໃຫ້ງົວນອນລູກເອີຍ ຍາມຝົນລິນ. ເປັນຄອກງົວບາດນີ້. ໂດຍ. ຄືມາ ເພິ່ນໄດ້ຊື້ສັງກະສີໃຫ້ ຝາກະເຕະ ຕະບິດແມ່ວ່າຊິເອົາສັງກະສີເກົ່າ ແລ້ວເພິ່ນບໍ່ມຸງກະຢ່າແມ່ເອີຍ ວ່າມັນຮົ່ວວ່າ. ເພິ່ນກໍໄດ້ຊື້ສັງກະສີໃຫ້ໃສ່ໃໝ່ເລີຍ. ໂດຍ ໂດຍ. ໂອ້ຍ ເນາະ ດີໃຈນຳເນາະ. ໂດຍ. ໃຜຈະຢູ່ໃນກະລຸງກະລ່າງນະ? ລູກສາວອອກລູກມາແຕ່ຫ້ອງຜ່າຕັດ. ຫຶ? ລູກສາວມາແຕ່ຫ້ອງຜ່າຕັດ ເອົາລູກອອກ. ເອີ ເກີດລູກບໍ່? ໂດຍ. ໂອ້ ໄດ້ມາແລ້ວຈັກມື້ແລ້ວ? ໂອ້ ເຈັດໜຶ່ງແລ້ວລູກວ່າ. ຫຶ? ເຈັດໜຶ່ງແລ້ວ. ເຈັດມື້ແລ້ວ? ໂດຍ. ອໍ ແຕ່ເພິ່ນຢູ່ເຢັນ ເຂົ້າຫ້ອງຜ່າຕັດ. ໂອ້ ລູກ ອັນນີ້ຄືລູກສາວແມ່. ໂດຍ. ຜູ້ທີ່ວ່າເພິ່ນໄປເຮັດວຽກຫັ້ນບໍ່? ໂດຍ. ອໍ ຄືຜົວໄດ້ ເພິ່ນກໍມານຳກັນບໍ່? ມານຳດຽວ. ເພິ່ນມາຈັກມື້ ດົນເຕີບແລ້ວບໍ່? ທິດໜຶ່ງແລ້ວ. ໂອ້ຍ ລູກອັນນີ້ຫັ້ນ ຫຼືວ່າດົນເຕີບແລ້ວບໍ່? ແຕ່ດົນແລ້ວ ແລ້ວເພິ່ນໄປໄດ້ລູກຢູ່ສະຫວັນ. ຫາກໍຂຶ້ນມານີ້ແມ່ກະ ໄປນຳລູກ. ໄດ້ຫຼານຫຍັງບາດນີ້? ຫຼານສາວຫຼືຫຼານຊາຍ? ຫຼານຊາຍໝົດສອງ. ຫຼານຊາຍເລີຍ. ໂດຍ. ຜູ້ກ່ອນກໍຫຼານຊາຍ. ໂດຍ. ແມ່ຜູ້ອັນ ຜູ້ໃດກໍຫຼານ ແມ່ເຖົ້າອູ. ແມ່ເຖົ້າອູບໍ່? ໂອ້ ໂຕນີ້ຜູ້ນ້ອງແມ່ນາງອູ. ນ້ອງສາວຂອງແມ່ເຖົ້າອູ. ຄົນນີ້ຮະ. ແຕ່ວ່າມີ ແຄ່ກະໄຄໄດ້ເພິ່ນ ພີ່ນ້ອງເນາະ ເພິ່ນກະຍາມວຽກຍາມນາ ເພິ່ນກະມາຊ່ອຍເນາະ. ໂດຍ ເພິ່ນມາຊ່ອຍ ມາຊ່ອຍ ແລ້ວພໍດີເພິ່ນໄດ້ລູກ. ເປັນໄດ້ແມ່ຄືໄດ້ແອ້ມເອົາຈັ່ງຊັ້ນນະ? ແອ້ມ ຄືເພິ່ນນອນຢູ່ຕາລາງລູກເອີຍ ແຕ່ເພິ່ນຍັງຂຶ້ນ ບໍ່ໄດ້ຂຶ້ນເທິງ. ເປັນໄດ້ຂຶ້ນບໍ່ໄດ້ບໍ່ ຫຼືວ່າແນວໃດ? ຂຶ້ນໄດ້ຢູ່. ເອົາ ຢ້ານວ່າ ຢ້ານວ່າ ເພິ່ນຍັງອາບນ້ຳ ເພິ່ນຍັງອາບນ້ຳຫວ່ານ. ໂອ້ ຍັງບໍ່ໄດ້ໃຫ້ເພິ່ນຂຶ້ນ. ບໍ່ໄດ້ຈຸໄຟບໍ່? ບໍ່ ຈຸ ຢູ່ເຢັນເອົາ. ໂດຍ. ເຢັນ ຕົ້ມຮາກໄມ້ຮາກຢາໃຊ່ແລ້ວເນາະ. ໂດຍ ໄວ້ກິນແຫຼະລູກ ນ້ຳຮ້ອນກິນຫວ່ານເຂົ້າ. ແຕ່ເພິ່ນເຂົ້າຫ້ອງຜ່າຕັດແລ້ວບໍ່ໄດ້ອັນນັ້ນ. ເກີດທຳມະຊາດບໍ່ ຫຼືວ່າຜ່າອອກ? ຜ່າອອກ. ຜ່າອອກ. ໂດຍ. ຈັກໂລລະ? ຈັກໂລລະ? ບໍ່ຈັກຈັກໂລ ແມ່ກໍຍັງບໍ່ເຫັນວ່າເຂົາຕິດຫຼານ. ຍັງບໍ່ເຫັນຈັກຫຼານຢູ່. ໂດຍ. ເຮີ້ຍ ເພິ່ນຄົນນ້ອຍຢູ່ນີ້ບໍ່ ຄົນນ້ອຍນະ? ໂດຍ. ອໍ ສອງລູກເອີຍ ລູກພັງແພດ. ໄດ້ລູກແຝດ? ໂດຍ. ໂອ້ ໄດ້ແຝດເລີຍ? ໂດຍ ຜູ້ຊາຍໝົດ. ໂອ້ ກໍດີຕົວະເນາະ ໄດ້ບາດດຽວຮອດສອງຄົນ ພີ່ນ້ອງເອີຍ. ມີແຕ່ຜູ້ຊາຍເນາະ ລູກເອີຍ. ເອີ ແຕ່ວ່າເພິ່ນບໍ່ໄດ້ສັບຊາຍສັບຍິງເນາະ? ບໍ່ ມີແຕ່ຜູ້ຊາຍໝົດ. ໂອ້ ຄັນນີ້ກໍບ່າວລີເຂົ້າໄປເບິ່ງ. ບ່າວລີກັບນ້ອງນ້ອຍ ເກີດລູກໃໝ່. ໂດຍ. ເຮັດລູກແຝດເນາະ. ໂດຍ. ຊື່ວ່າຈັ່ງໃດບາດນີ້? ເພິ່ນ ພິ່ນໃສ່ຊື່ ແຕ່ວ່າທ່ານໝໍເພິ່ນໃສ່ຫັ້ນຊື່ຄຳກັບຄາບ ລູກເອີຍ. ຮະ? ຄຳ ຄຳ. ໂດຍ ຄຳກັບຄາບ ເພິ່ນວ່າ ຄຳກັບຄາບ. ໂດຍ. ເອົ້າ ຄືຄຳຄັບບັດນີ້ ແພດເພິ່ນໃສ່ໃຫ້. ບໍ່ໄດ້ ທາງແມ່ເພິ່ນຕັ້ງເອງໄດ້ ຈະຊື່ວ່າໄດຊະ? ແມ່ເພິ່ນບໍ່ໄດ້ຕັ້ງໃສ່ ແຕ່ແພດເພິ່ນເຮັດໃສ່ໃຫ້. ແພດເພິ່ນໃຫ້ເອົາຕາມນັ້ນເລີຍ. ໂດຍ. ເພິ່ນວ່າໃສ່ຄຳກັບທ້າວຄາບວ່າ. ອໍ ເພິ່ນບັງຄັບອອກແລ້ວ ເພິ່ນຊິໃສ່ຊື່ແນວນັ້ນລູກເອີຍ. ມັນຄັບບໍ່? ໂດຍ. ມັນອອກຍາກບໍ່? ໂດຍ. ເອີຍເນາະ ພີ່ນ້ອງເອີຍ ສະແດງວ່າທ້ອງເພິ່ນກໍໃຫຍ່ເຕີບຊະເນາະ ລຸ້ນຜ່າອອກ ໂດຍ ພີ່ນ້ອງເອີຍເນາະ. ສອງຄົນ ຝາແຝດເນາະ. ໂອ້ ໂດຍ. ຖືວ່າໄດ້ທິດໜຶ່ງແລ້ວ. ໂດຍ. ຖືວ່າໄຮ່ນາຕາກ້ານີ້ກໍຖ້າແຕ່ນ້ຳບໍ່ຊ່ວງນີ້ແມ່? ໂດຍ ຖ້າແຕ່ນ້ຳລູກເອີຍ. ໃຊ່ດອກ ເດັກໆເພິ່ນຫຼາຍຄົນຢູ່ ໂລກ້າຊ່ອຍເນາະ. ລູກເປັນຢູ່ບໍ່ລະ ໂລກ້ານະ? ຈຸມເພື່ອນດຳ. ຮະ? ເປັນແຕ່ດຳ. ລູກບໍ່ເປັນບໍ່? ຢ້ານມັນຂາດບໍ່? ເປັນຂາດ. ຟາດກ້າບໍ່ເປັນເນາະ ຢ້ານຄໍ ໂດຍ ອັນນັ້ນບວບເນາະ. ຍັງເຫຼືອອີກບໍ່ກີ່ໄຮ່ລະວ່າບໍ່? ບໍ່ ຜູ້ນັ້ນນອນແລ້ວ ຜູ້ຍິງນອນ ຂຶ້ນໄປນອນຢູ່ແຕ່ຫ້າງ. ວ່າ ລູກຫຼານມາຫຼິ້ນນຳ. ມື້ນີ້ແມ່ນໂຈະກ່ອນມື້ນີ້ເນາະ. ໂດຍ. ວານນີ້ດຳບໍ່ວານນີ້? ບໍ່ໄດ້ດຳ ແຕ່ດົນແລ້ວລູກ ສອງສາມມື້ແລ້ວ. ໝົດນ້ຳ. ເອົ້າ ຝົນບໍ່ໄດ້ຕົກບໍ່ແມ່ທາງນີ້? ບໍ່ມີຝົນລູກເອີຍ. ບໍ່ມີບໍ່? ບໍ່ມີ. ໂອ້ ບັດແຖວພຸ້ນຕົກເລື້ອຍຢູ່ ທາງຫຍັງເກາະ ດົງບັກງຽວ ບ້ານດົງບັກງຽວຕົກເລື້ອຍ. ອັນນີ້ຫັ້ນ ຜະດັງຈະບໍ່ເວົ້າ ຄ່ຳມາແຕ່ລະມື້ ມືດກຶບຢູ່ ຫາກບໍ່ມີຝົນລູກເອີຍ. ຕຽມຕະພື້ແລ້ວເນາະ. ໂດຍ. ຜູ້ຍັງໄປລົງພໍດີກໍມີ. ຖ້າໃຄວ່າ ເຂົາວ່າເຮົາມີໜອງສະນະ ເຮົາ ເປັ່ງນ້ຳໜອງລູກເອີຍ ລົງ. ນີ້ແຫຼະ ນີ້ແຫຼະ ຈະວ່າດູດ ເປັ່ງນ້ຳໜອງ ນ້ຳທຽມນະເນາະ. ໂດຍ ເປັ່ງລົງແລ້ວໄປອັນ ໄຫຼລົງລຸ່ມ. ໄຫຼລົງໄປ ເປັ່ງລົງໄປ ນ້ຳໄຜຍັງຊິແຫ້ງລະລູກເອີຍ. ໂອ້ຍເນາະ ພີ່ນ້ອງເອີຍ. ໂດຍ. ເບິ່ງດູ ກ້າກໍໄດ້ຊິແດງໝົດແຫຼະ. ເອົາລະ ຝົນຈັກຊິໄດ້ກິນ ໄວ້ກິນ ແດດກໍແດດແທ້ແດດວ່າເລີຍ ເຮັດຫັດຊ່ຳເນາະ. ໂດຍ. ສູ້ເອົາໄວ້ລະພີ່ນ້ອງເນາະ ສູ້ແດດຊ່ວງນີ້. ໂດຍ. ຊ່ວງນີ້ບັດເຈັບປ່ວຍມັນຍາກອີກເນາະ. ໂດຍ. ຊ່ວງແລງ ໆ ໂດຍ. ມັນຊິພໍເຮັດແຕ່ຊ່ວງແລງກັບຊ່ວງຕອນເຊົ້າ. ເຊົ້າແຫຼະລູກເອີຍ ເຊົ້າກັບ ສາຍມາແລ້ວກໍບໍ່ເປັນເຮັດແຫຼະ. ແມ່ນ ເຊົ້າກັບແລງພີ່ນ້ອງເນາະ ຊິພໍດຳແດ່. ໂດຍ. ວຽກງານກໍສວຍໆມາກໍພໍເນາະ ແດດຮັດກໍຫ້ວຍ ຢ້ານແຫຼະ. ເຄື່ອງພັງກໍຈົນຫຸບຈົນຫ່ຽວໝົດ. ອັນນັ້ນບໍ່ ລູກເຂີຍບໍ່ນະ? ລູກເຂີຍ. ຄົນບ້ານນີ້ບໍ່ ຫຼືບ້ານອື່ນ? ໂອ້ ບ້ານໃໝ່ໂພສີພຸ້ນລູກອະ. ໃໝ່ໂພສີ. ໂດຍ. ຄືທາງແມ່ມີລູກຈັກຄົນເກາະ? ແມ່ບໍ່? ໂດຍ. ມີຫ້າຄົນລູກອະ. ລູກສາວເບິດເລີຍບໍ່? ລູກສາວສາມ ຍິງສາມ ຊາຍສາມ. ອ້າວ ກໍເປັນຫົກເລີຍ. ກໍຫົກຄົນນັ້ນນະລູກອະ. ຊາຍສາມ ຍິງສາມ. ໂດຍ. ແຕ່ຄົນກົກນີ້ເປັນຜູ້ຊາຍບໍ່ ຫຼືຜູ້ຍິງ? ຄົນກົກ ແຕ່ວ່າຢູ່ນຳພໍ່ເຖົ້າ. ພໍ່ເຖົ້າບໍ່ມີຄົນ ແລ້ວເພິ່ນຢູ່ນຳພໍ່ເຖົ້າ. ຄົນກົກນະ ແມ່ມາເຮືອນຜົວ. ໂອ້ ຄົນທີສອງເດ້ຊະ? ຄົນທີສອງແຫຼະ ແມ່ເຖົ້າອູ. ແມ່ເຖົ້າອູ ແລະນາງໂຕນີ້. ນີ້ຜູ້ທີສາມເນາະ. ໂດຍ. ແລ້ວກໍຕໍ່ມາກໍຊັບ. ໂດຍ. ເຖົ້ານ້ອຍ ເຖົ້າເຫຍ. ພີ່ນ້ອງເອີຍເນາະ ຊັບຍິງຊັບຊາຍເນາະ. ໂອ້ຍ ຍັງແຕ່ສອງຜູ້ຍິງ. ຜູ້ໜຶ່ງສອນສາວ ແລະດິກນ້ຳລູກເອີຍ ດິກນ້ຳຍາມເດືອນ 4 ເດືອນ 5. ເພິ່ນລະບໍ່ຢູ່ນຳຊ້ຳເນາະ. ເພິ່ນບໍ່ຢູ່ນຳ. ເອື້ອຍອີໂຕນີ້ແຫຼະ. ໄປງົມຫອຍຍາມເດືອນ 4 ເດືອນ 5 ງົມຫ້ວຍພະນອມນີ້ແຫຼະລູກ. ຜູ້ດີດິກນ້ຳ ເດັກນ້ອຍກໍເດັກນ້ອຍ ຜູ້ດີຂີ້ດື້. ລົງໄປນຳ. ຈັກປີກໍ? ຫວ່າງ 10 ນີ້ແຫຼະລູກ. ຫວ່າງ 10 ປີ. ໂດຍ. ເພິ່ນກຳລັງນະຊ່ຳເນາະ ເພິ່ນນັ້ນ ໂດຍ ດຸໄປນະ ດຸໄປຫາຢູ່ຫາກິນ. ຫາກິນ. ແມ່ນ. ພີ່ນ້ອງເອີຍເນາະ. ວ່າຜູ້ໃດຊິໄປເບິ່ງຄົນນ້ອຍກ່ອນບາດນີ້ເນາະ. ໂດຍ. ເຈົ້າ ລູກແຝດວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ. ຖືວ່າຫຼານນ້ອຍເພີ່ມຂຶ້ນມາອີກສອງຄົນເລີຍ. ໂດຍ. ເອົາ ພີ່ນ້ອງເອີຍ ປູກຫຍັງຢູ່ນຳກອກນຳສ້າງຫາ? ໄດ້ນ້ຳຍັງແຫ້ງຄືເກົ່າຢູ່ບໍ່? ແຫ້ງຢູ່ລູກເອີຍ ແຫ້ງຊ່ຳເກົ່າ ທຳມະດາ. ໂດຍ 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 ໄປເບິ່ງຄົນນ້ອຍກ່ອນເດີແມ່ເດີ. ໂດຍ ໂດຍ ບໍ່ເປັນຫຍັງ. ເຮັດຕຸ້ມຂ້າງໃນແທ້ຊະດອກ ພີ່ນ້ອງເອີຍເນາະ. ເບິ່ງກ່ອນ ເບິ່ງກ່ອນ. ອໍ ໂຕ ເນາະ ສະບາຍດີເດີ ສະບາຍດີ. ເຂົ້າໄດ້ບໍ່ນີ້ແມ່? ຂໍອະນຸຍາດເດີ. ອໍ ໂຕ ພີ່ນ້ອງເອີຍ ຈັກໂລນີ້ເກາະ? ຈັກໂລ? ເອົ້າ ເພິ່ນບໍ່ໄດ້ບອກບໍ່ຊະ? ເພິ່ນກໍໄວ້ຄືນ. ຫຶ? ແມ່ເພິ່ນກໍໄວ້ຄືນ. ຈັກໂລ? ເພິ່ນຖາມຈັກໂລ ເຂົາຕີນ. ຖືວ່າໄດ້ອັນທິດໜຶ່ງເນາະ 7 ມື້. ໂດຍ. ຄືຢູ່ເຢັນນີ້ຈັກມື້ຊະແມ່ ຈັ່ງຈະໄດ້ອອກ? 27 ລູກເອີຍ ແມ່ໃໝ່. 27. ໂດຍ 14 ເນາະ. ໂດຍ. ໂອ້ ອີກ 7 ມື້ນະ. ໂດຍ ອີກ 7 ມື້ກໍໄດ້ແມ່ນໄດ້ອອກ. ໂດຍ. ອໍ ພີ່ນ້ອງເອີຍເນາະ ໂອ້ ຄົນນ້ອຍ ພີ່ນ້ອງເອີຍ ຊາຍເບິດສອງ. ໂອ້ ເຮັດປິ່ນເດ້ພີ່ນ້ອງເນາະ ສອງຄົນ. ໂດຍ. ເຈັບບາດດຽວພໍເລີຍເນາະ. ໂດຍ. ແມ່ໃໝ່. ໂດຍ. ໄດ້ບໍ່ໄດ້ສອງເລີຍ. ໂດຍ. ໂອ້ ພວກຄົນໄວ້ກ່ອນກໍໄດ້ ຢ່າວ່າແມງວັນນັ້ນເພິ່ນ ພວກຄົນໄວ້ກໍໄດ້ ພີ່ນ້ອງເອີຍເນາະ. ເພິ່ນກຳລັງນອນ ນອນແລ້ວກິນນົມອີ່ມ ແລ້ວກໍເພິ່ນກໍກິນນອນ. ຫາກກາງຄ່ຳກາງຄືນເພິ່ນບໍ່ໄດ້ຄ່ອຍໄດ້ໃຫ້ບໍ່? ບໍ່ ເພິ່ນບໍ່ໄດ້ຢູ່ໃຫ້ລູກເອີຍ. ທຳມະດາເນາະ. ທຳມະດາຢູ່ ຢູ່ພຸ້ນ ໂອ້ຍ ລູກເອີຍ ແຕ່ຢູ່ໂຮງໝໍພຸ້ນ ແມ່ເຖົ້າເຮັດໄວ້ນອນ ແມ່ເຖົ້າຜູ້ນັ່ງເຝົ້າໃນໂຕະແຂງຈົນຕື່ນ. ຍ້ອນຢູ່ມ່ວນມື້ມ່ວນເວັນ. ໄປພຸ້ນຈົນ 5 ມື້ ແຕ່ແມ່ຂໍ ແມ່ຂໍມາ. ເບິດຄ່າເທົ່າໃດ ເບິດເທົ່າໃດຊະ ໄປຫາແພດຫາໝໍ? ແຕ່ວ່າເຂົາຊື້ຢູ່ຊື້ກິນລູກເອີຍ ເພິ່ນບໍ່ໄດ້ເອົາ ອັນນັ້ນແມ່ວ່າ ເພິ່ນບໍ່ໄດ້ເອົາ. ມີແຕ່ຄ່າຢູ່ຄ່າກິນເຮົານັ້ນບໍ່? ບ່ອນຢູ່ບ່ອນນອນແມ່ເພິ່ນນີ້. ແຕ່ລະຄືນເຄື່ອງອົບເພິ່ນ ເພິ່ນກໍບໍ່ໄດ້ເອົາ ເພາະພິລຶກ. ເພິ່ນກໍຕ່າງຊ່ອຍເນາະ. ໂດຍ ເພິ່ນເອົາແຕ່ຄ່າຜ່າຕັດເພິ່ນຜູ້ນີ້. ຈັກລ້ານໄດ້ແມ່? ຈັກລ້ານບໍ່ເອື້ອຍ? ລ້ານຫ້າ. ລ້ານຫ້າ ໂອ້ ທຳມະດາພີ່ນ້ອງເອີຍ ລ້ານຫ້າ ເພິ່ນເອົາ. ແມ່ວ່າທຸກຍາກ ແລ້ວເພິ່ນກໍໂຍກຍານໃຫ້. ນອນຂ້າງໄດ້ເນາະ. ຈັ່ງໃດຈັ່ງຊິຈື່ໄດ້ຊະວ່າຜູ້ໃດອ້າຍຜູ້ໃດນ້ອງ? ໂຕນີ້ໄດ້ອ້າຍ. ຫຶ? ອ້າຍ. ໂຕນີ້ໄດ້ອ້າຍ. ຜູ້ນີ້ອ້າຍ. ໂດຍ. ຜູ້ນີ້ອ້າຍເນາະ ຜູ້ນີ້ນ້ອງ. ໂດຍ. ອໍ ຕ້ອງໃສ່ເສື້ອຄົນລະແບບບໍ່ ຫຼືວ່າ ເສື້ອແຕ່ແພດໃສ່ໃຫ້ພຸ້ນລູກເອີຍ. ອໍ ເສື້ອແຕ່ແພດເພິ່ນ. ຈັ່ງໃດຈັ່ງຊິຮູ້ວ່າຜູ້ນັ້ນເປັນອ້າຍ ຜູ້ນີ້ເປັນນ້ອງບັດ? ຜູ້ນີ້ບັດນ້ອຍ ຜູ້ອອກນຳຫຼັງນະມັນໃຫຍ່. ອອກຄົນລະເທື່ອບໍ່? ໂດຍ. ໄດ້ແຝດໄດ້ພີ່ນ້ອງເນາະ ບັດເພິ່ນໃຫຍ່ຊິຈັ່ງໃດເດ້ເນາະ. ໂດຍ. ແຕ່ໄປໃຫ້ກາງຄືນກະເວລາເພິ່ນ ຫາຄືໃນເລື່ອງກິນນົມ ກິນນົມນີ້ ກິນນົມຊົງກ່ອນບໍ່? ບໍ່ໄດ້ກິນນົມແມ່ບໍ່? ກິນນົມແມ່ເອງ ບີບໃສ່ເຕົ້າ ຫຼືວ່າຜູ້ໜຶ່ງກໍກິນຄານົມ ຜູ້ລາງຄົນ ຜູ້ລາງອື່ນ ຜູ້ນະບັດບີບໃສ່ເຕົ້ານີ້. ອໍ ບີບໃສ່ເຕົ້າ ບາງເທື່ອມັນ ບາງເທື່ອເພິ່ນຈະກິນເບິດສອງ ພ້ອມດຽວ. ໂອ້ ບັດນີ້ ເຂົາປຸກກັນລູກເອີຍ. ຄັນຜູ້ໜຶ່ງຕື່ນແລ້ວກໍຕື່ນໝົດ. ປ້ອນເຂົ້າສອງຄົນປ້ອນ. ຄຳວ່າອັນເນາະ ໄປຜູກແຂນຄົນລະສີ ຍັງວ່າໃຄ ຜູ້ໃດຈື່ເນາະ. ຈື່ຢູ່ແລ້ວເນາະ ຜູ້ນີ້ ເພິ່ນລ້ຽງຊຸມື້ ເພິ່ນຈື່ ພີ່ນ້ອງເອີຍ. ໂດຍ. ມາມື້ນີ້ຖືວ່າເບັດ ໄດ້ຫຼານນ້ອຍພີ່ນ້ອງເອີຍເນາະ. ໂທ້ ແລ້ວດີໃຈນຳ ດີໃຈນຳເນາະ. ໂດຍ. ບາດນີ້ລູກໃຫຍ່ແລ້ວ ຊິໄປວຽກ ເຮັດວຽກເຮັດງານຄືເກົ່າບໍ່? ໂດຍ. ເຮັດວຽກຫຍັງກໍແຕ່ກີ້ນະ? ໄປປູກຢາ. ປູກຢາສູບບໍ່? ໂດຍ. ຢູ່ໃສ? ຢູ່ສະຫວັນ? ບໍ່ ຢູ່ພາກນຳພຸ້ນເດ້. ຢູ່ໃສເກາະ? ຢູ່ຝັ່ງໄທ. ໂອ້ ໄປເຮັດວຽກຢູ່ໄທ. ໂດຍ. ອໍ ອັນນີ້ກັບມາ ຖືວ່າກັບມາໄດ້ຈັກປີແລ້ວ? ມາແຕ່ເດືອນ 6 ລູກ. ເດືອນ 6. ໂດຍ. ຊ່ວງຍາມນາພໍດີເນາະ. ໂດຍ. ພີ່ນ້ອງເອີຍເນາະ ນອນກັນສະຫຼາຍເລີຍເນາະ ເພິ່ນກັບນັ້ນເນາະ. ຄັບ ກໍດີແຕ່ວ່າເພິ່ນບໍ່ໄຫ້ເນາະ ພີ່ນ້ອງເອີຍ. ໂດຍ. ຜູ້ລາງຄົນນີ້ໄຫ້ເດ້ ຜູ້ລາງຄົນ. ບໍ່ ອັນນີ້ເຂົາກໍທຳມະດາ ຢູ່ ດີແລ້ວເພິ່ນບໍ່ໄຫ້ ເວລາເຂົາຖ່າຍເບົາ ກັບເພິ່ນນີ້ແຫຼະ ຈະກິນນົມເນາະ. ໂດຍ. ແຕ່ປົກກະຕິ ເອົານົມໃຫ້ກິນແລ້ວກໍນອນມ່ວນມື້ມ່ວນເວັນ ກາງຄືນນອນ ຄືບໍ່ມີເດັກນ້ອຍ. ນີ້ກໍນອນບໍ່ໄດ້ເຖິງໄດ້ດູກິນຕອນແລງພຸ້ນແຫຼະລູກອະ. ຂັງໄວ້ນີ້ຄືຈັ່ງໃດນີ້ ຂັງ? ຂັງໄວ້ລູກ ເພາະລົມບໍ່ພັດເຂົາ. ໂອ້ ເພາະວ່າເຮົາຢູ່ຕະລົງຕະລ່າງນີ້ມັນຊິສະດວກສະບາຍເນາະ. ໂດຍ ມັນສະບາຍ. ບັດນີ້ໃນການທີ່ວ່າເຮົາຕີງມັນກະ ໂດຍ ໄປຫັ້ນໄປນີ້ກະສະບາຍແດ່. ໂດຍ. ຜູ້ເປັນແມ່ເນາະ. ໂດຍ. ບັດຂຶ້ນບັນດົງບັນໄດພຸ້ນ ຫ້ວຍ ເຈັບແຜວ່າເຕີນລົງແພງເນາະ. ແມ່ນ ແຕ່ເພິ່ນນະ ພຸ້ນແຫຼະຈັ່ງຂຶ້ນຖຽງ. ຂຶ້ນເທິງ. ນີ້ແຫຼະພີ່ນ້ອງເອີຍເນາະ. ເຈົ້າ ຈັ່ງໄດ້ອອກໄພຊ້ຳເນາະ. ໂດຍ ແຕ່ເພິ່ນຢູ່ເຢັນ. ຫວ່ານກິນຢາ ອາບນ້ຳຫວ່ານ ແຕ່ເພິ່ນບໍ່ໃຫ້ຢູ່ຮ້ອນ ນ້ຳຮ້ອນກໍໄປກິນ ກິນນ້ຳເຢັນ. ນ້ຳເຢັນເພິ່ນ ພົ່ນບໍ່ ພົ່ນເອົາບໍ່ ຫຼືວ່າຕົ້ມເອົາ? ບໍ່ໄດ້ຕົ້ມແຫຼະລູກ ກິນນັ້ນ ຫາຍໃສ່ກວດນີ້ແຫຼະລູກ ກິນຫວ່ານ. ອໍ ກິນຢາຢອກຢາເຢັນເຂົາ. ເອົານຳແມວນຳຫຍັງແຫຼະເນາະ ແມ່ນບໍ່? ບໍ່ ຫານຳໝູ່ນຳກາງບ້ານ. ໂອ້ ໂດຍ ພີ່ນ້ອງເອີຍ ຄືວ່າຍັງບໍ່ຫຼາຍນາລາວເນາະ. ໂດຍ ທາງນັ້ນກໍແມ່ວ່າ ອີກປະມານອີກຈັກມື້ກໍແລ້ວແລ້ວນີ້ ຖ້າວ່າມີນ້ຳເນາະ. ຍັງທາງນີ້ 10 ໄຮ່ລູກອະ. ຂອງທາງນັ້ນແມ່ຫວ່ານຂາຍເອົາ ແມ່ຢອດເອົາທາງນັ້ນ. ບໍ່ໄດ້ນັ້ນບໍ່ແມ່ ບໍ່ໄດ້ຫວ່ານບໍ່ປີນີ້? ຫວ່ານ ດຳຢ່າງດຽວ ຂາຍ ຂາຍນຳທາງເທິງພຸ້ນ. ໂອ້ ຂາຍກໍໄດ້ຜົນບໍ່ຫວາຍລູກອະ. ມັນໜັກຫຍ້າເນາະ. ໂດຍ. ເອົາຊະພີ່ນ້ອງເນາະ ມັນກະຊິ ເວລາກໍຍືດຍາວແລ້ວພີ່ນ້ອງເນາະ. ໄດ້ຈົບຄລິບຊະກ່ອນບາດນີ້. ເອົາ ດີໃຈນຳເດີເນາະ. ໂດຍ ໄດ້ຫຼານນ້ອຍ ໂດຍ ເນາະ ໃຫ້ເພິ່ນໃຫຍ່ໃຫ້ສູງພີ່ນ້ອງເອີຍ ໂດຍ ເນາະ ໃຫ້ຜູ້ເປັນຜູ້ຄືພໍ່ຄືແມ່ແລ້ວບາດນີ້ເນາະ. ໂອ້ຍ ພີ່ນ້ອງ ສະອອນເດ້ເນາະ ສະອອນເພິ່ນນ້ອຍເດ້ພີ່ນ້ອງເອີຍ. ຖ້າວ່າໄດ້ລູກສາວຍັງບໍ່ໄຄເນາະ. ໂດຍ. ແຕ່ວ່າລູກຊາຍກໍດີຄືກັນ. ໂດຍ. ຈະນີ້ແຫຼະ ເຮັດວຽກຂະຫຍັນຄືພໍ່ຄືແມ່. ໂດຍ. ຍິງຈະຊາຍກໍດີເບິດຄືກັນເບິດ. ໂດຍ. ໄປພີ່ນ້ອງເອີຍເນາະ ດຽວວ່າລົບກວນເພິ່ນເນາະ. ໂອ້ຍ ບໍ່ເປັນຫຍັງ ອອກມານອກກ່ອນ. ອໍ ຖືວ່ານອນເທິງ ທັງແມ່ນອນເທິງບໍ່ແມ່? ໂດຍ. ຕະກີ້ຂຸມທີ່ວ່າຊິຂຸດປູກ ອັນຫຍັງເກາະ ປຸກຢູ່ນີ້ແຫຼະຕະກີ້ເນາະ. ວ່າຊິຍົກເກີຍຂຶ້ນແລ້ວລູກເອີຍ. ເສົາສັ່ນ. ນີ້ຫາເສົາໃໝ່. ໂດຍ. ມາເອົາເສົາມາໃສ່ແລ້ວຍົກເກີຍ. ໂອ້ ພີ່ນ້ອງເອີຍເນາະ. ໄປ ຊະພີ່ນ້ອງເນາະ ກະສຳລັບຄລິບນີ້ກະຊິໄດ້ຂໍຈົບຄລິບຊະກ່ອນເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທັງບໍ່ສະດີເນາະ ໂອ້ ນັ້ນຫູເນາະ ຂໍໂທດຂໍອະໄພນຳເນາະ. ລຳລາພໍ່ຈາໄປກ່ອນແລ້ວເນາະ. ສຳບາຍດີພີ່ນ້ອງເນາະ ສຳບາຍດີ.